ສະບາຍດີ ສະບາຍດີເນາະ, ມື້ນີ້ເຮົາຈະມາແນະນຳ ມື້ນີ້ເມນູຄືເປັນກ້ອຍປາທຳມະຊາດທີ່ຢູ່ນ້ຳຂອງບ້ານເຮົາເນາະ ຄືບ້ານນ້ອງເກີນນີ້ເນາະ. ມື້ນີ້ເຮົາຈະມາກ້ອຍປາໂຈກ. ມື້ນີ້ຄືເນື້ອປາທີ່ເຮົາໄດ້ມີການທຳຊອຍ ຫຼືທຳຜ່າການແລ້ວ. ອັນນີ້ຈະເປັນເຄື່ອງ ຈະເປັນປາ ຫຼືຈະເປັນໝາກນາວ ມັນຈະໝາກເຜັດ. ອັນນີ້ໝາກເຜັດເນາະ ໝາກເຜັດ. ອັນນີ້ເນື້ອປາໂຈກເຮົາ ອັນນີ້ຫອມ. ຕົວນີ້ໝາກນາວເນາະ ໝາກນາວເຮົາກໍກຽມມັນແລ້ວ. ຕົວນີ້ເປັນຂັ້ນຕອນເນາະ ອັນນີ້ກໍຈະເປັນຜົງຊູລົດ ຊູລົດຄືແປ້ງນົວ. ມີນີ້ກໍຈະກຽມມາເລີຍ. ອັນນີ້ເປັນປາແດກເນາະ ປາແດກ. ນີ້ເຮົາຈະມາພົບກັບຂັ້ນຕອນທີສອງ ຄືເຮົາຈະມາເຮັດກ້ອຍປາເນາະ ກ້ອຍປາໂຈກ ເອີ້ນວ່າປາໂຈກ ບ້ານເຮົາເອີ້ນວ່າປາໂຈກນີ້. ອັນນີ້ເປັນເນື້ອປາໂຈກ. ດຽວນີ້ເນື້ອປາຢ່າງດີເລີຍເນາະ ຢູ່ທີ່ບ້ານໜອງເກີນ ເມືອງທ່າພະບາດ ແຂວງບໍລິໄຊເນາະ. ເປັນປານ້ຳຂອງ ປາທຳມະຊາດເນາະ ເປັນປາທີ່ຫາຈາກທຳມະຊາດແທ້ໆ. ນີ້ເນື້ອປາໂຈກ ເນື້ອປາສົດໆເລີຍນີ້ ແດງໆ ເສື້ອສົດໆເລີຍເນາະ. ນີ້ເປັນເນື້ອປາໂຈກເນາະ. ຕົວນີ້ເນາະຈະເປັນຂັ້ນຕອນເນາະ ຈະມີເນື້ອປາເນາະ ເນື້ອປາໂຈກ ເນື້ອປາໂຈກຄືປານ້ຳຂອງນະ ເຮົາຈະມາກ້ອຍປານ້ຳຂອງເນາະ. ມື້ນີ້ເຮົາຈະເອົານີ້ລົງເລີຍເນາະ ເອົາລົງເລີຍ ລົງຊາມເລີຍເນາະ. ຈະເຂົ້າມາແລ້ວ ຈະເຂົ້າມາແລ້ວເນາະ ຈະເຂົ້າມາແລ້ວ. ນີ້ໆ ແລ້ວກໍຄືໃສ່ຜົງຊູລົດເນາະ ຜົງຊູລົດກໍຄືແປ້ງນົວເນາະ ບ້ານເຮົາເອີ້ນວ່າແປ້ງນົວ ແປ້ງນົວເນາະ ແປ້ງນົວ ໃສ່ໝາກນາວ ໃສ່ໝາກນາວ ບີບໃສ່ ໝາກນາວບີບໃສ່. ເປັນປາທຳມະຊາດ ປາສົດ ປາສົດຈາກບ້ານໜອງເກີນແທ້ໆເນາະ ປາສົດຈາກບ້ານໜອງເກີນແທ້ ເນື້ອແດງໆແນ່ ຂອງໝາກນາວບີບໃສ່ເລີຍເນາະ. ນີ້ ເຫັນແລ້ວຕິດໃຈ ຈະບີບໝາກນາວລົງໄປ ຈະບີບໝາກນາວລົງໄປເນາະ ໃສ່ອີກ ນີ້ເນາະ. ອັນນີ້ເປັນກ້ອຍປາສົດໆເລີຍ ສົດໆຈາກ ມັນຈະຄັນເນາະ ກໍຄືວ່າອັນນີ້ເຮັດກິນເອງເນາະ ເຮັດກິນເອງກໍເລີຍບໍ່ໄດ້ໃສ່ອັນແບບ ໃສ່ຫຸ້ມໆນະ ໃຫ້ເນື້ອເຂົ້າກັບນີ້. ເຮົາຈະຄົນໆ ຈະບີບໆໆໄປເລີຍເນາະ ຈະຄົນໆ ບີບໆໆໄປເລີຍເນາະ. ປາ ກ້ອຍປານ້ຳຂອງເນາະ ຄືວ່າກ້ອຍປາບ້ານໜອງເກີນເນາະ. ຮູ້ສຶກວ່າຈະໄດ້ນ້ຳກໍຊີມເບິ່ງລະ ໂອເຄລະ. ວັນນີ້ເຮົາຈະມາແກງປາທີ່ເນື້ອປາທີ່ເຮົາໄດ້ສຳແຫຼກອອກອັນແລ້ວ ເຮົາຈະມາເຮັດແກງ ຄືແກງໜໍ່ໄມ້ສົ້ມ. ນີ້ແກງໜໍ່ໄມ້ ນີ້ເຮົາຈະເອົາປາລົງເນາະ ແກງໜໍ່ໄມ້ສົ້ມ. ນີ້ເຮົາຈະແບບໃສ່ມືເລີຍເນາະ ໃສ່ມືແບບ ນີ້ແກງໜໍ່ໄມ້ສົ້ມ ເອີ້ນວ່າແກງໜໍ່ໄມ້ສົ້ມເນາະ ກຳລັງພໍດີ ກຳລັງຮ້ອນໆ ເພິ່ນວ່ານະ ສຸດນ້ຳ ໂອ້ຍ ແຊບ ອັນນີ້ຫຍັງເລີຍນະ. ນີ້ໃສ່ນີ້ ແລ້ວເຮົາຈະເອົານ້ຳປາແດກໃສ່ເນາະ ນ້ຳປາແດກໃສ່ແລ້ວເຮົາກໍຈະເອົາໄປໝັກ ດຽວນີ້ກໍມາຂັ້ນຕອນສຸດທ້າຍເນາະ ກໍຄືຂັ້ນຕອນປຸງກ້ອຍປາອັນປາໂຈກເຮົາເນາະ ກ້ອຍປານ້ຳຂອງເຮົາເນາະ. ເຮົາຈະໃສ່ໝາກເຜັດ ໝາກເຜັດປົ່ນໜ້ອຍໜຶ່ງເນາະ ໃສ່ໝາກເຜັດປົ່ນໜ້ອຍໜຶ່ງ ບໍ່ໃສ່ຫຼາຍເນາະ ມັນຈະເຜັດ. ນີ້ກໍຄືຫຼັກໆຂອງເຮົາກໍຈະເປັນນ້ຳ ຄວາມໝາຍວ່ານ້ຳທີ່ເຮົາປັ່ນຈາກປາຂອງເຮົານະ ແລ້ວເຮົາໄປຕົ້ມສຸກມາແລ້ວເນາະ. ອັນນີ້ເຮົາກໍຂົ້ວມາແລ້ວ ຂົ້ວ ເອົາໝາກເຜັດລົງໜ້ອຍໜຶ່ງເນາະ ໝາກເຜັດ ເຜັດດິບໜ້ອຍໜຶ່ງເນາະ ແລ້ວກໍຈະເປັນຫອມ ຫອມທີ່ປະສົມໄປແລ້ວເນາະ. ນີ້ເປັນຂັ້ນຕອນທີ່ງ່າຍໆເນາະ ຂັ້ນຕອນທີ່ງ່າຍໆ ຈະຄົນເຂົ້າກັນເນາະ. ໂອ້ ທີ່ສຳຄັນກໍລືມ ເຂົ້າຂົ້ວ ເຂົ້າຂົ້ວເນາະ ນີ້ຈະເປັນເຂົ້າຂົ້ວ. ອີກຢ່າງໜຶ່ງເອີ້ນວ່າເຂົ້າໄໝ້ ເປັນຫຍັງຈຶ່ງເອີ້ນວ່າເຂົ້າໄໝ້? ເຂົ້າສານທີ່ເຮົາເຮັດຈາກໄຮ່ຈາກນານະ ແລ້ວເຮົາເອົາໄປໃສ່ໝໍ້ ແລ້ວກໍຂົ້ວ ຂົ້ວ ຂົ້ວ ແລ້ວໃຫ້ມັນໄໝ້ ມັນຈະໄດ້ເປັນເຂົ້າໄໝ້ແບບນີ້ເນາະ. ຈະເອົາລົງເລີຍ ໃສ່ບໍ່ຫຼາຍເນາະ ໃສ່ນີ້ ຄົນເບົາໆເນາະ ຄົນ ໂອ້ ກິ່ນນີ້ສຸດຍອດເລີຍເນາະ ຖ້າໃຜໄດ້ມາຊີມແບບປາສົດໆນີ້ ໂອເຄ ໂອເຄ ລົງຈາກນີ້ອີກເນາະ. ສຸດຍອດເລີຍ ສຸດຍອດເລີຍ ເສຍດາຍ ແກມກັບເຫຼົ້າຂາວນະ. ເຮັດຈັ່ງໃດ ຕ້ອງ ພິຖີພິຖັນເນາະ ຄວາມຈິງມັນຕ້ອງມີເຄື່ອງເທດຫຼາຍກວ່າເນາະ ນີ້.